ໃບໜ້າເຕັມໄປດ້ວຍຄວາມຢ້ານກົວ, ແຕ່ສາຍຕາຂອງພະຍາອົງຄຳຍັງເບິ່ງໄປທາງໜ້າດ້ວຍຄວາມປາດຖະໜາໃຫ້ເຮືອຜ່ານໄປໂດຍໄວ. ສຽງນ້ຳຮ້ອງກັບກ້ອນຫີນດັງປານຟ້າຮ້ອງ. ທັນໃດນັ້ນ ເຮືອໄດ້ຕຳກັບກ້ອນຫີນຂະໜາດໃຫຍ່, ສຽງໄມ້ແຕກກະຈາຍດັງສະໜັ່ນ. ກ່ອນທີ່ຊາຍ ແລະ ຍິງທັງສາມຄົນຈະຖືກກະເດັນຕົກຈາກນ້ຳ, ຖົງເງິນຄຳບາງສ່ວນແຕກກະຈາຍໄຫຼໄປຕາມກະແສນ້ຳ, ດັ່ງດວງດາວທອງລອຍຢູ່ໃນຄວາມມືດ. ຄວາມໃຈຮ້ອນຂອງພະຍາອົງຄຳໄດ້ພາຊີວິດ ແລະ ຊັບສົມບັດສູ່ອັນຕະລາຍຢ່າງໜັກໜ່ວງ. ຫຼັງຈາກເຮືອແຕກກະຈາຍ, ພະຍາອົງຄຳພ້ອມກັບຜູ້ຮັບໃຊ້ສອງຄົນ ລອຍຜ່ານກະແສນ້ຳອັນໄຫຼແຮງດ້ວຍຄວາມຍາກລຳບາກ. ນ້ຳເຢັນຊາເຂົ້າໄປຫາຫົວໃຈ, ສຽງນ້ຳໄຫຼດັ່ງສັດປ່າກຳລັງຄຳລາມທີ່ຈະດູດກິນທຸກຢ່າງ. ທ້າວສັກກັບນາງໃຫຍ່ພະຍາຍາມກອດໄມ້ເພື່ອປະຄອງຊີວິດ ແລະ ລອຍຂຶ້ນຝັ່ງໄດ້ດ້ວຍໃບໜ້າທີ່ຢ້ານກົວ. ໃນຂະນະນັ້ນເອງ, ເຮືອຂອງພະຍາອົງຄຳທີ່ເຕັມໄປດ້ວຍຊັບສົມບັດເງິນທອງ ກໍກຳລັງຈະຖືກກະແສນ້ຳດູດລົງໄປໃນຄວາມເລິກ. ຖົງເງິນຄຳອັນໜັກເກີນ ເຮັດໃຫ້ເຮືອຈະຈົມຢ່າງໄວ. ພະຍາອົງຄຳສົ່ງສາຍຕາເບິ່ງການໄຫຼຂອງເຮືອທີ່ກຳລັງຈະຈົມ ຄືດວງໃຈຂອງລາວກໍຖືກດູດລົງໄປພ້ອມກັບຊັບສົມບັດນັ້ນ. ຄວາມຮັກຊັບເກີນຊີວິດປິດກັ້ນສາຍຕາ, ບໍ່ໃຫ້ລາວຄິດເຖິງຄວາມປອດໄພຂອງຕົນເອງເລີຍ. ໃນວິນາທີອັນສັບສົນນັ້ນ, ທ້າວສັກ ແລະ ນາງໃຫຍ່ຮ້ອງຕະໂກນເພື່ອເອີ້ນພະຍາອົງຄຳໃຫ້ຫັນຫຼັງກັບຄືນຝັ່ງ, ແຕ່ລາວບໍ່ຟັງ. ພະຍາອົງຄຳໃຊ້ແຮງທັງໝົດກະໂດດລົງນ້ຳອີກຄັ້ງ. ໃນສາຍຕາອັນຕົກໃຈຂອງຜູ້ຮັບໃຊ້, ລາວລອຍໄປຫາເຮືອທີ່ກຳລັງຈະຈົມ. ດ້ວຍຄວາມໂລບໄດ້ພາລາວກ້າວສູ່ປະຕູຄວາມມືດໂດຍບໍ່ຮູ້ຕົວ. ແລະ ຫຼັງຈາກການກະໂດດລົງໃນແມ່ນ້ຳອັນຮຸນແຮງຂອງພະຍາອົງຄຳ ກໍພະຍາຍາມລອຍໄປຫາເຮືອທີ່ກຳລັງຈະຈົມ. ລາວໃຊ້ແຮງທັງໝົດພະຍາຍາມ